ສະບາຍດີເນາະພີ່ນ້ອງເນາະ ສະບາຍດີກ່ອນນອນ ກິນນົມກ່ອນນອນເດີພີ່ນ້ອງເດີ. ກ່ອນຊິນອນຈະມາເວົ້າເລື່ອງໜຶ່ງສູ່ນ້ອງໆ ຄົນທີ່ບໍ່ມີຊູ້ມີແຟນເນາະ ຟັງໄວ້ເປັນອຸທາຫອນ ເປັນວິທະຍາທານນະ. ຜູ້ໃດຢາກຈະມີຊູ້ມີແຟນ ໃຫ້ຟັງຂ້າພະເຈົ້າເວົ້າ ຟັງແລ້ວຈະປະຕິບັດກໍໄດ້ ບໍ່ປະຕິບັດຕາມກໍໄດ້ ບໍ່ເປັນຫຍັງເນາະ. ແຕ່ວ່າຟັງຫູໄວ້ຫູເດີ ຟັງຫູໄວ້ຫູ. ຖ້ານ້ອງໆຢາກມີຊູ້ມີແຟນ ໃຫ້ນ້ອງໆເບິ່ງຜູ້ຊາຍທີ່ມີໜ້າຜາກກວ້າງໆ ຄິ້ວສູງໆ ຕາໂຕໆໜ້ອຍໜຶ່ງ ຫູຍານໆໜ້ອຍໜຶ່ງ ຫູຍານໆແບບນີ້ນະ. ຫູຄືຂ້າພະເຈົ້ານີ້ດີທີ່ສຸດ ງາມ ມັນງາມແລ້ວ ມັນດີແລ້ວ ແຕ່ວ່າຂ້າພະເຈົ້າເປັນຄົນຂີ້ຮ້າຍເນາະ. ລັກສະນະຫູຕ້ອງໃຫ້ເປັນລັກສະນະນີ້ ຢ່າງໜ້ອຍເປັນລັກສະນະນີ້ເດີ. ຜູ້ຊາຍທີ່ນ້ອງໆຢາກເລືອກຢາກເບິ່ງ ແຕ່ວ່າມັນກະຂຶ້ນກັບບຸບເພສັນນິວາດເນາະ ວາສະໜາ ເລືອກບໍ່ໄດ້ເນາະພີ່ນ້ອງເນາະ ມັນເລືອກບໍ່ໄດ້. ແຕ່ວ່າກໍຢາກໃຫ້ເລືອກເດີນ້ອງໆ ເລືອກແລ້ວກໍໃຫ້ເບິ່ງພ້ອມ. ແມ່ນເຮົາເລືອກບໍ່ໄດ້ ແຕ່ວ່າຢາກໃຫ້ເລືອກ ຢາກໃຫ້ເບິ່ງ ເບິ່ງດີໆ ເບິ່ງໜ້າຕາພ້ອມເນາະ ເບິ່ງໜ້າຜາກກວ້າງໆ ຕາໂຕໆ ຄິ້ວສູງໆໜ້ອຍໜຶ່ງເດີ ຜູ້ຊາຍທີ່ນ້ອງໆຈະເລືອກ. ບາດນີ້ສິ່ງທີ່ບໍ່ຄວນເລືອກ ຄືຜູ້ຊາຍທີ່ມີຄິ້ວໜາໆ ຄິ້ວຕ່ຳໆ ຄິ້ວໜາໆ ຄິ້ວຕ່ຳໆ ຕາຂວາງໆເນາະ. ຫຼຽວເບິ່ງຕາເຂົາແລ້ວຕາຂວາງໆ ລັກສະນະຕາຂວາງໆ ທ່ານກໍຈະຮູ້ດີເນາະ. ປາກແປໆພ້ອມນະ. ຜູ້ເຖົ້າສະໄໝກ່ອນເພິ່ນເອີ້ນຜູ້ຊາຍປາກບີບນະ ປາກແປໆ ປາກລັກສະນະແປໆ. ຖ້າເປັນແບບຜູ້ຊາຍທີ່ຂ້າພະເຈົ້າເວົ້ານີ້ ພະຍາຍາມຫຼີກລ່ຽງ ຮັກປານໃດກໍອົດເອົາ ບໍ່ຢາກໃຫ້ເອົາເນາະ. ເພາະວ່າຜູ້ຊາຍລັກສະນະທີ່ຂ້າພະເຈົ້າເວົ້ານີ້ ເຂົາຈະເປັນຄົນທີ່ມັກໃຊ້ຄວາມຮຸນແຮງໃນຄອບຄົວນະ. ເວລາອອກໄປນອກເຂົາຈະເປັນຄົນດີ ເວລາກັບເຂົ້າມາບ້ານເຂົາຈະໃຊ້ອຳນາດກັບຄອບຄົວ. ຖ້າບໍ່ຟັງຄວາມເຂົາ ເຂົາກໍຈະໃຊ້ຄວາມຮຸນແຮງເນາະ. ສະໄໝກ່ອນຜູ້ເຖົ້າເວົ້າ ຄູບາອາຈານເວົ້າ ຄົນລັກສະນະແບບນີ້ເປັນໄດ້ເຖິງຄາດຕະກອນເນາະ. ຄູບາອາຈານເພິ່ນເວົ້າລັກສະນະແບບທີ່ຂ້າພະເຈົ້າເວົ້ານີ້ ໃຫ້ນ້ອງໆພະຍາຍາມຫຼີກລ່ຽງ ໃຫ້ຄິດເບິ່ງວ່າ ໂອ້ ຜູ້ຊາຍຄົນນີ້ເປັນແບບຂ້າພະເຈົ້າເວົ້າບໍ່ເນາະ? ຜູ້ຊາຍຄົນນີ້ເປັນຄືຂ້າພະເຈົ້າເວົ້າບໍ່? ຄົນທີ່ເຮົາຄົບຢູ່ຊຸມື້ນີ້ ຫຼືວ່າເປັນແນວໃດເນາະ? ຄິ້ວຕ່ຳໆເນາະ ຕາຄົມໆ ຕາຂວາງໆ ປາກແປໆບໍ່ເນາະ? ກະຟັງຫູໄວ້ຫູເດີ ບາງຄົນກະດີກະມີເນາະ ແຕ່ວ່າຖ້າມັນເຂົ້າສູດທີ່ຂ້າພະເຈົ້າເວົ້ານີ້ ມັນກໍຈະຖືກສູດເນາະ ຖືກສູດ ເປັນຄົນທີ່ໃຊ້ຄວາມຮຸນແຮງໃນຄອບຄົວ. ນ້ອງໆພະຍາຍາມຫຼີກລ່ຽງເນາະ ຟັງຫູໄວ້ຫູເດີ. ກະມີເທົ່ານີ້ລະ ຈະມາເວົ້າມື້ນີ້ເນາະ ມື້ໜ້າກະເວົ້າເລື່ອງໃໝ່ກັນຕໍ່ເນາະ. ເບິ່ງຫູພ້ອມເດີ ເບິ່ງຫູເຂົາພ້ອມ ຫູໃຫຍ່ໆຍານໆ ເປັນຄົນມີວາສະໜາເດີນ້ອງເດີ. ອັນນີ້ເວົ້າສູ່ນ້ອງໆຟັງເນາະ ເພື່ອຈະເປັນວິທະຍາທານເບິ່ງໄວ້ ເຖິງບໍ່ເປັນຄູ່ເປັນຄອງເຮົາ ບໍ່ເປັນຄູ່ຜົວຕົວເມຍ ເຖິງຈະບໍ່ເປັນບຸບເພສັນນິວາດ ກໍໃຫ້ເບິ່ງໄວ້ຈະດີກວ່າເນາະ. ໂອເຄ ໂຊກດີເນາະ.